ແມ່ຍ່າອາກີມເບຍປ່ວຍໄປຊິແຫຼະ. ລາວໄປໄຮ່ ອໍ ລາວໄປໄຮ່ ລາວບໍ່ມີຫຍັງນີ້ ມີແຕ່ເອົາຜ້າຫົ່ມນີ້ ດຸມວ່າ ແລ້ວກໍ ນີ້ເດ້ ນີ້ທາງບ່າວຕູນເພິ່ນໄດ້ມາໃຫ້ເນາະ ທັງເສື້ອ ໂດຍ ທັງຜ້າຫົ່ມ. ຖ້າຍາມຝົນຕົກຫັ້ນ ແບບນີ້ ຝົນຕົກລົງມາລາວກໍນອນ. ເນາະ ກໍຖືວ່າ ຈັກຊິວ່າຈັ່ງໃດເນາະ ຕັດພາບຕັດຊ່ອງມາອີກບາດນີ້ກໍຕອນສວຍໆຈັກໜ່ອຍເນາະ ເປັນເວລາກໍ 10 ໂມງ 11 ໂມງແລ້ວພີ່ນ້ອງເນາະ ເພື່ອຊິເຂົ້າມາວິດໝູ່ບ້ານກໍ ປາດໂທ້ເນາະ ບໍ່ໃຫ້ເວົ້າ ຄວາມລຳບາກ ຖະໜົນຫົນທາງ ວ່າຊິແຫ້ງກໍບໍ່ແຫ້ງພີ່ນ້ອງເນາະ ຄືເຄີຍເຫັນນັ້ນແຫຼະພີ່ນ້ອງເນາະ ກໍຄືຊິມີຫຼາຍຊ່ອງແຫຼະ ໄດ້ຖ່າຍລົງໄປໃນອັນຊ່ອງຢູທູບເນາະ ທາງເຂົ້າບ້ານນ້ອງພອນ ນ້ອງພັນເພິ່ນນີ້ກໍໄດ້. ອັນນີ້ເປັນເຮືອນຊານບ້ານຊ່ອງຂອງນ້ອງພັນເດີພີ່ນ້ອງເດີເນາະ. ປາດໂທ້ ງາມຈົນເທີນເນາະ ງາມ ງາມ ອໍລຶພີ່ນ້ອງເນາະ. ປາດໂທ້ ໂດຍ ສະບາຍດີ ໂດຍ ສະບາຍດີນ້ອງພັນ. ໂອ້ ບໍ່ໄດ້ພໍ້ກັນແຕ່ດົນເນາະ. ໂດຍ ເຮືອນງາມ ຄົນກໍງາມບາດນີ້. ເປັນໃດນ້ອງຫຼ້າ ຂຶ້ນນອນເຮືອນໃໝ່ ຝັນດີແລ້ວບໍ່? ໂອ້ຍ ໃສ່ເກີບຢຽບໄດ້ຢູ່ບໍ່ນີ້? ຢຽບໄດ້ບໍ່? ໄດ້. ໂອ້ ເຫັນມັນງາມບໍ່ ເພິ່ງຕົກໃຈເນາະ. ວັນທີ 3 ເດືອນ 10 2025 ເນາະ. ອັນນີ້ເປັນວັນຕັ້ງບໍ່ ຫຼືວ່າວັນແລ້ວ? ວັນແລ້ວ. ອໍ ວັນແລ້ວເນາະ. ໂອ້ໂທ້ເນາະ. ເອົ້າ ພີ່ນ້ອງເນາະ ກ່ອນອື່ນເລີຍ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ມື້ນີ້ເນາະ ທາງບ່າວເຜິ້ງຍັງບໍ່ທັນໄດ້ຂຶ້ນເຊໂປນພີ່ນ້ອງເນາະ ໜ້າຊິຄາດວ່າເປັນມື້ແລງ ເດີນທາງຂຶ້ນກ່ອນທັງລຸງ ແລະທັງບ່າວບຸນສາລະວັນເພິ່ນເນາະ ເພາະວ່າທາງເພິ່ນຍັງຄາວຽກທາງພໍ່ຕູ້ວ່າຊັ້ນຊະເນາະ ຄືວ່າບໍ່ສະບາຍຫຼືແນວໃດນີ້ແຫຼະເນາະ. ທາງເພິ່ນກໍມີວຽກຫຼາຍຢູ່ພີ່ນ້ອງເນາະ ມາບ້ານມາຊ່ອງກໍໄດ້. ທາງບ່າວເຜິ້ງກໍຍັງບໍ່ທັນໄດ້ກ່ຽວເຂົ້າ. ກ່ຽວເຂົ້າເປັນຢູ່ບໍ່ເຈົ້າ? ກໍບໍ່ຄ່ອຍເປັນປານໃດ. ບໍ່ຄ່ອຍເປັນປານໃດ. ກໍເຄີຍກ່ຽວຢູ່ ແຕ່ວ່າບໍ່ເປັນນະ. ກິນເຂົ້າແລ້ວບໍ່? ຍັງ. ຍັງບໍ່ທັນກິນເຂົ້າ. ອ້າຍບໍ່ໄດ້ມີຫຍັງມາຝາກມາຕ້ອນ ມີແຕ່ຂະໜົມ. ໂດຍ ຂອບໃຈຫຼາຍ. ໂດຍເນາະ. ເອົາລະ ຕິດໝາກລະເບີດກ່ອນເນາະ. ມາແຕ່ໃສກີ້ນີ້ ຄືເຫັນຍ່າງດຸ້ມໆ ຟ້າວຟັ່ງມາແຕ່ໃນບ້ານ? ມີຄົນຕາຍ ມີຄົນເສຍຊີວິດ. ໂດຍ ກໍບໍ່ມີຜູ້ຢູ່ເຮືອນເລີຍ ມີແຕ່ລູກລາວ ແລ້ວກໍທາງພໍ່ ແລະແມ່ຕູ້ນັ້ນ ສາມຄົນ ສີ່ຄົນນະ. ຄົນເສຍແລ້ວມີຄົນຢູ່ເຝົ້າແຄ່ສາມຄົນ. ໂດຍ. ເນາະ. ໂອ້ຍ ຊາວບ້ານຊາວຊ່ອງເພິ່ນຄືຊີ້ແຫຼະພີ່ນ້ອງເນາະ ຊາວບ້ານຊາວຊ່ອງເພິ່ນບໍ່ຄ່ອຍຢູ່ເຮືອນຢູ່ຊານ. ຖ້າຍາມແບບເພິ່ນບໍ່ມີວຽກ ກໍຈະມີຄົນຫຼາຍ. ຊ່ວງນີ້ຊ່ວງກ່ຽວເຂົ້າຊ້ຳເນາະ ເພິ່ນກໍອອກໄຮ່ອອກນາວ່າຊັ້ນຊະ. ໂດຍ. ລົມໜາວກໍເລີ່ມມາແລ້ວໄດ໋ນີ້ເນາະ. ລົມໜາວມາແລ້ວກໍແກ້ມຊິແຕກແລ້ວບາດນີ້ເນາະ. ລະວັງໂລດເຈົ້າ ລົມໜາວມາແກ້ມແຕກ ລິມຝີປາກກໍແຕກແລ້ວບາດນີ້ເນາະ. ບໍ່ໄດ້ພໍ້ນ້ອງເພິ່ນແຕ່ດົນພີ່ນ້ອງເນາະ. ໂອ້ ສອງສາມອາທິດແລ້ວເດ້ນີ້ເນາະ ສອງອາທິດປາຍ ແມ່ນບໍ່ນ້ອງ? ຈື່ໄດ້ຢູ່ບໍ່? ບໍ່ແມ່ນ ເປັນຮອດເດືອນແລ້ວ. ຮອດເດືອນແລ້ວເນາະ. ໂດຍ. ປະມານສາມອາທິດພີ່ນ້ອງເນາະ ໄດ້ຢູ່. ເຮືອນລາວກໍຈົນແລ້ວ ມາຕອນນັ້ນຍັງບໍ່ທັນມຸງແປ້ນແຜ່ນຝາ. ໃສນ້ອງພາອັນ ຕາບ່າວຢາກຂຶ້ນໄປເບິ່ງແດ່ຈັກບາດເນາະ. ຂໍອະນຸຍາດຂຶ້ນໄປອັນຍ່າງຢູ່ເທິງເຮືອນໃໝ່ເດີພີ່ນ້ອງເດີເນາະ. ໂທ້ ໂອ້ ສະອາດສະອ້າງພີ່ນ້ອງເນາະ. ເຮືອນຊານບ້ານຊ່ອງ ເຮືອນຊານລານແປ້ນເນາະ ສະຫວາດສະເຫວີຍແລ້ວບາດນີ້. ໂອ້ ມີໂຕະນັ່ງຄອຍທາງອີກ ນັ່ງບ່າຍປຶບຢູ່ນີ້ເນາະ ຄອຍທາງ. ໂອ້ຍເນາະ ຜູ້ບ່າວອ້າຍໜຸ່ມຂີ່ລົດໄຖຕອກໆມາກະ ພີ່ເດີ ເສຍແລ້ວເນາະ ນ້ອງ. ແຊວນ້ອງເພິ່ນເດີພີ່ນ້ອງເດີເນາະ ຢ່າອັນວ່າບໍ່ເພິ່ງເດ້ເນາະ ເວົ້ານົວຫົວມ່ວນຊື່ໆ. ໂດຍ. ໂທ້ເນາະ ເຮືອນນ້ອງພອນຄຳກໍເຈີນເທີນ ຢືນໜຶ່ງເລີຍກໍວ່າໄດ້ວ່າຊັ້ນຊະເນາະ ໃນໝູ່ບ້ານເທີມ. ບ້ານເທີມນ້ອຍຫຼືເທີມໃຫຍ່ນ້ອງນີ້? ເທີມໃຫຍ່. ບ້ານເທີມໃຫຍ່ ເທີມນ້ອຍຢູ່ຂ້າງໃນເນາະ. ໂດຍ. ໂອ້ ອັນນີ້ເພິ່ນຂັງໄວ້ ຂັງໄວ້ຫຍັງອັນນີ້? ຮະ? ຝົນສາດບໍ່? ໂດຍ. ຍາມຝົນ ຝົນສາດເນາະ ຖ້າວ່າເກາະກະເທີບອອກໄປຫັ້ນໜ້ອຍໜຶ່ງກໍຊິໂອເຄ ແຕ່ວ່າອັນນີ້ກໍຄືວ່າສຸດໆແລ້ວ. ໂອ້ ບານປະຕູ ບານວົງກົບເພິ່ນທາສີຂາວຢ່າງດີ. ອັນນີ້ເປັນສີສະແລັກ ຫຼືວ່າສີໄມ້ປະດູ່ວ່າຊັ້ນຊະ ສີສະແລັກ. ເອົ້າ ເຄາະຫຼຸດເລີຍເນາະນີ້. ໂອ້ ສະຫຼຸບວ່າລັອກເພິ່ນນີ້ລື່ນອີ່ຫຼີນີ້. ອຶບ ໂອເຄເນາະ ສຸດຍອດເລີຍເນາະ ຝີມືຊ່າງເພິ່ນເນາະ ການຕໍ່ມົງຕໍ່ໄມ້ ຖືວ່າໂອເຄເລີຍ ຖືວ່າຍົກໂປ້ແຖມກ້ອຍໂລດພີ່ນ້ອງເນາະ. ຟືນໄຟເຂົ້າແຕ່ດົນແລ້ວບໍ່ນ້ອງ? ວານນີ້ ເຂົ້າມື້ວານນີ້. ໂດຍ. ໂອ້ ຖືວ່າໄຟດັບບໍ່ຈັກ ງຽບໆ ລອງເປີດເບິ່ງຢູ່ຫະ. ໂຕ ປັບ ແຈ້ງຂວ້າງ ໂອ້ຍເນາະ ຄັກໆໆເນາະ ມີສະວິດຊິງອີກເນາະ ບໍ່ສະວິດຊິງ ເພິ່ນເອີ້ນອີ່ຫຍັງເກາະ ແນວຕັດໄຟຫັ້ນນະພີ່ນ້ອງເນາະ. ໂດຍ. ບ່າວເພິ່ນກໍເອີ້ນບໍ່ຖືກ ສະວິດຊິງນີ້ມັນກ່ຽວກັບລຳໂພງລົດພຸ້ນພີ່ນ້ອງເນາະ ຈັກເພິ່ນເອີ້ນວ່າອີ່ຫຍັງກໍບ່າວເພິ່ນກໍລືມແລ້ວ. ເພິ່ນເອີ້ນວ່າໃດນ້ອງນີ້? ພາສາລາວເພິ່ນເອີ້ນວ່າໝໍ້ຕັດ. ໝໍ້ຕັດບໍ່? ໂດຍ. ໝໍ້ຕັດ ອໍ ໝໍ້ຕັດ ເອີ້ນແບບງ່າຍໆ ຊາວບ້ານເຮົາເອີ້ນກະຈັກອີ່ຫຍັງ ພີ່ນ້ອງ ບ່າວເພິ່ນເອີ້ນບໍ່ຖືກ ເອົ້າ ກະຊ່າງເຖາະ. ອັນນີ້ເດ້ ຫ້ອງໃຜນີ້? ຫ້ອງຂ້ອຍນີ້. ຫ້ອງນ້ອງບໍ່? ໂດຍ. ຫ້ອງຜູ້ສາວພີ່ນ້ອງເນາະ. ໂອ້ຍ ຂ້າງນີ້ເດ້ຊະ? ທາງແມ່ເພິ່ນ ເພິ່ນຊິເຮັດເປັນສອງຫ້ອງນອນ ເຄື່ອງຊ່າງ ເຄື່ອງໄຟຟ້າ ວ່າຊັ້ນຊະ. ອັນໃດກໍເຄື່ອງອຸປະກອນຊ່າງຢູ່ນີ້ເນາະ. ໂດຍ ອຸປະກອນຊ່າງໄຟຟ້ານີ້ ກາຕົກໜອກຕົ້ມນ້ຳ. ໂອ້ ກະສ່ຳນີ້ແຫຼະພີ່ນ້ອງເນາະ ຂໍອະນຸຍາດເບິ່ງ ສາດເພິ່ນກໍເປັນສີຂຽວມໍລະກົດພຸ້ນ ປາດໂທ້ເນາະ ຂຽວຄືຢົກນີ້ໄດ໋ເນາະ. ຢາກຂໍອະນຸຍາດເບິ່ງອັນທາງອັນຫ້ອງນ້ອງຈັກບາດ. ໂດຍ ໂດຍ ໂດຍ. ເປີດເບິ່ງຢູ່ຫະເນາະ. ແນວໃດ ເພິ່ນມາເພິ່ນມີວຽກບໍ່? ໂດຍ ມີວຽກ ແລ້ວເພິ່ນກຳລັງໂຮມມາ. ຮະ? ເພິ່ນກຳລັງໂຮມມາ. ອໍ ເພິ່ນກຳລັງໂຮມມາ. ໂດຍ. ປາໂຕ້ ຫ້ອງຜູ້ສາວເນາະ. ໂອ້ ລາວຕາຜ້າ. ຮະ? ປາໂຕ້ ຕຽງນອນອັນນີ້ເນາະ ຄັກອີ່ຫຼີອັນນີ້. ປັບ ຜູ້ ໂອ້ໂທ້ ງາມກວ່າຫ້ອງຂ້ອຍອີກ 85 ເທື່ອພຸ້ນເດ້ພີ່ນ້ອງເນາະ. ຕູ້ເຢັນກໍມີພ້ອມ. ໂດຍ. ປາໂທ້ ຕູ້ເຢັນກັບຄົນນີ້ຊິສ່ຳກັນແຫຼະເນາະ. ລອງເປີດເບິ່ງຢູ່ຕູ້ເຢັນນະ. ປາໂທ້ ຍັງໃໝ່ໆດີໆ. ໂອ້ ມີນ້ຳຢູ່ນ້ຳກິນ ແຕ່ຍັງບໍ່ມີຂອງມາໃສ່ເນາະ. ບໍ່ມີ. ເນາະ ເອົາແຫຼະ ຫາຂຸດຈີຫຼອກຈີຫຼໍມາໃສ່ຕູ້ໄວ້. ໂອ້ ຫ້ອງນອນຜູ້ສາວພີ່ນ້ອງເອີຍ ເສື້ອຜ້າ. ໂອ້ ຄັນວ່າລາວຕາກຜ້າ ເຮັດຢູ່ບ່ອນນີ້ກໍພໍດີເລີຍເນາະ. ອັນນີ້ຢູ່ເທິງຫົວໂພດ. ໂອ້ຍ ບໍ່ເປັນຫຍັງພີ່ນ້ອງເນາະ ແຕ່ກໍບໍ່ວ່າກັນເນາະ. ແຕ່ເວົ້າເຖິງຫັ້ນນະພີ່ນ້ອງເນາະ ແຕ່ວ່າ ໂອ້ ທີ່ນອກທີ່ນອນເພິ່ນນີ້ຄັກກວ່າທີ່ນອນອ້າຍອີກນີ້ເນາະ. ອ້າຍຍັງນອນໃນພື້ນຢູ່ເລີຍນະ. ດີໃຈບໍ່ນ້ອງ ໄດ້ແລ້ວມາເຮັດມາປັນເນາະ? ໂດຍ ດີໃຈ. ທາງອ້າຍກໍດີໃຈນຳເນາະ ຖືວ່າສຸດຍອດພີ່ນ້ອງເນາະ. ໂອ້ໂຫ ທາງລຸງໜວດເພິ່ນຈັດສັນທີ່ວ່າ ຊື່ວ່າຍົກໂປ້ແຖມກ້ອຍເລີຍເນາະນ້ອງເນາະ. ເອົາເນາະ ໄປໆ ປິດໄວ້ ປິດໄຟກ່ອນ ມັນຊິເປືອງໄຟເນາະ. ເອົາ ເລີ່ມ ຫົວລົມກໍເລີ່ມມາແລ້ວພີ່ນ້ອງເນາະ ເດືອນ 11 ຫົວລົມຕ້ອງ ເດືອນ 12 ຫົວລົມຕ່າວ ວ່າຊັ້ນຊະ. ເຮີ້ຍ ຊຸມຜູ້ສາວນ້ອຍກໍຂີ້ຄ້ານອາບນ້ຳແລ້ວ ບາດນີ້ມັນໜາວ ບໍ່ນ້ອງ? ຫຶ? ສາວນ້ອຍຂີ້ຄ້ານອາບນ້ຳນີ້ແມ່ນບໍ່? ແມ່ນເພິ່ນ ຄວາມເພິ່ນເວົ້ານີ້ບໍ່? ບໍ່ຮູ້ແຫຼະ ບາງຄົນກໍອາບ ບາງຄົນກໍບໍ່ໄດ້ອາບ. ເນາະ ແຊວນ້ອງເພິ່ນພີ່ນ້ອງເນາະ. ນັ່ງບ່າຍໃສ່ນີ້ ນັ່ງເບິ່ງຢູ່ນ້ອງ ລອງນັ່ງຢູ່. ນັ່ງ ນັ່ງ. ຜູ້ສາວກາຍ ຜູ້ບ່າວຂີ່ລົດໄຖກາຍມາ ໜຸ່ມລົດໄຖກາຍມາ ເອີ້ນແນວໃດບັດນີ້? ນ້ອງເພິ່ນເຂີນພີ່ນ້ອງເນາະ. ສົມມຸດວ່າຜູ້ບ່າວຂີ່ລົດໄຖມາ ອາດຊິເຮັດແນວໃດ? ເບິ່ງຊື່ ໆ ເບິ່ງຊື່ໆເນາະ. ຈັກປີແລ້ວເຈົ້າ ຈັກປີແລ້ວ? 14 ປີ ປີນີ້. 14 ປີ ປີນີ້ເນາະ. ໂດຍ. ຜູ້ແຫຼະກໍບໍ່ຟ້າວບໍ່ຟັງເລື່ອງຜູ້ບ່າວຜູ້ແພ້ວ ກໍສຸດແລ້ວແຕ່ນ້ອງແຫຼະເນາະ. ທາງເຮົາກໍໄດ້ແຕ່ແນະນຳ ແລະ ການຕາມທີ່ຜູ້ໃຫຍ່ເພິ່ນບອກມາຫັ້ນແຫຼະພີ່ນ້ອງເນາະ. ໂດຍ. ທາງນ້ອງເພິ່ນຍັງອາຍຸ 14 ກໍບໍ່ຟ້າວໃຫ້ມີຜົວມີແຟນ ບໍ່ໃຫ້ມີຄວາມຮັກດອກພີ່ນ້ອງເນາະ. ແຕ່ທາງນີ້ຊິເພິ່ນຊິພາກັນເອົາລູກເອົາຜົວແຕ່ນ້ອຍເນາະນ້ອງເນາະ. ບາງຄົນກໍອາຍຸ 13 ປີກໍມີລູກແລ້ວ. ທາງໃດ? ທາງນີ້ແຫຼະ ທາງຊຸມເຈົ້ານີ້ມີບໍ່? ໄທບ້ານຂ້ອຍ ຖ້າອາຍຸ 13 ປີຫັ້ນບໍ່ມີ, ຖ້າອາຍຸປະມານ 14 ຫຼື 15 ປີຫັ້ນມີ. ອໍ 14 15 ປີນີ້ມີ. ໂດຍ. ກໍໄຄແນ່ ຖ້າ 13 ປີຫັ້ນບໍ່ມີ. ຍັງນ້ອຍໂພດເນາະ ຍັງແບບວ່າ ໂດຍ ຍັງນ້ອຍ ຄອດລູກອອກມາແລ້ວຢ້ານແບບເສຍເລືອດເສຍຢາງຫຼາຍ. ໂດຍ. ກໍແບບທາງ 13 ປີຫັ້ນ ເຮົາກໍບໍ່ຮູ້ອີ່ຫຍັງ ວ່າຊິເຮັດທາງຄອບຄົວ ກໍຍັງບໍ່ຮູ້ຫຍັງເນາະ. ແມ່ນ ກໍເວລາ ພວກນ້ອງເພິ່ນ ນັ້ນກະພໍດີກຳລັງຫຼິ້ນນະ. ກຳລັງຫຼິ້ນ. 94 ເລີຍເວລາຫຼິ້ນເລີຍເນາະ ບາດນີ້ມີແຕ່ນີ້ແຫຼະ ເຮັດຊ່ອຍພໍ່ຊ່ອຍແມ່ນີ້ແຫຼະບາດນີ້ເນາະ. ໂດຍ ຖ້າຊິເລີ່ມ 14 15 ປີແລ້ວກະເລີ່ມເຮັດວຽກແລ້ວ. ທາງບ້ານອ້າຍນີ້ເຂົາເຮັດຕັ້ງແຕ່ອາຍຸ 8 ປີເມື່ອກ່ອນເນາະ ໃຊ້ລົກກ້າດຳນາແລ້ວແຕ່ກີ້ນີ້. ແຕ່ດຽວນີ້ບໍ່ຄ່ອຍເຫັນ ເຫັນແຕ່ເພິ່ນນັ່ງຫຼິ້ນໂທລະສັບຄູ່ມື້ນີ້ ເດັກນ້ອຍຢູ່ບ້ານກໍໄດ້ພີ່ນ້ອງເນາະ. ອ້າວ ເນາະ ຄືວ່າແປກຫູແປກຕາແທ້ລະບາດນີ້. ເພິ່ນເຮັດຫຍັງໃໝ່ ເຮັດທາງໃໝ່ບໍ່? ເພິ່ນກຽດທາງໃໝ່ບໍ່ນ້ອງ? ບໍ່. ນີ້ແຫຼະນີ້ ເພິ່ນກຽດທາງໃໝ່ບໍ່ວະ? ໂດຍ. ຈັ່ງພໍຈັ່ງວ່າແປກຫູແປກຕາ ເພິ່ນກຽດແຕ່ໃສຮອດໃສ ເພິ່ນເຮັດໃໝ່ນີ້? ຮອດແຕ່ພຸ້ນ ຮອດສົ້ນບ້ານ ຮອດໜ້າບ້ານນີ້. ໂດຍ. ເອີ ເຮັດແຕ່ກາງບ້ານວ່າຊັ້ນໆ ເນາະ. ພໍດີເຮັດຊ່ຳນັ້ນ ເຮັດທາງນີ້ຊື່ໆ. ເອີ ເຮັດແຕ່ໜ້າໝູ່ບ້ານຊື່ໆນະນີ້ເນາະ. ໂດຍ. ເລີຍຄົວໄປນີ້ກະບໍ່ມີແຫຼະ. ບໍ່ມີ. ຕອນອ້າຍມາເມື່ອກີ້ນີ້ນັ້ນ ລົດອ້າຍນັ້ນຕົກລົງຂີ້ຕົມມັນ ເຫັນບໍ່? ທໍ່ໄຟລົດນະ ຈົນຖ້ວມເດ້. ໂອ້ ຖ້ວມ ລົດອັນນີ້ໃຄແນ່ ມັນເຕ້ຍແບບຊ່ຳມັນ ມັນອັນນັ້ນເດ້. ອຸ້ຍ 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 ໂອ້ຍ ຕົກໃຈເບິດພີ່ນ້ອງເນາະ. ລົມມາແຮງທີ່ບ້ານນ້ອງເພິ່ນ ແລະ ຝົນບໍ່ຕົກຫຍັງ ຝົນບໍ່ຕົກແລ້ວກໍລົມມາເນາະ. ໂດຍ. ໂອ້ ຕົ້ນພ້າວ ຕົ້ນໝາກພ້າວເປັນຕາຢ້ານຈັ່ງພີ່ນ້ອງເນາະ ຕົ້ນເຕ້ນ ຕົ້ນເຕ້ນ. ແຕ່ກ່ອນແຮງຫຼາຍແຫຼະນີ້ ຕົ້ນໝາກພ້າວນີ້ ບ່ອນນີ້ ບ່ອນນີ້ ໂດຍ ຈົນອ້ອມຮອດເຮືອນ. ເພິ່ນຕັດອອກເນາະ. ໂດຍ. ຊິຖາມຄວາມຮູ້ສຶກເປັນໃດ ພໍໄດ້ເຮືອນຊານໃໝ່ແລ້ວນອນຝັນດີຢູ່ບໍ່? ບໍ່ໄດ້ຝັນ. ບໍ່ໄດ້ຝັນຫຍັງເລີຍ? ຝັນ ເອົາ ນອນມື້ແລກຫັ້ນບໍ່ໄດ້ຝັນ. ໂດຍ. ມື້ທີສອງຫັ້ນພໍດີຝັນເຫັນພະລືສີ. ຮະ? ຝັນເຫັນພະລືສີ. ຝັນເຫັນພະລືສີ. ໂດຍ. ໂອ້ ຝັນເຫັນພາມເຖົ້າ ຊິກ່ຽວກັບຫຍັງເດ້ເນາະ? ກັບພໍດີອອກເລກໝາ. ຝັນເຫັນພະລືສີອອກເລກໝາ. ພາມມາ. ພາມຊູຊົກ ເອີ ເນາະ ຝັນເຫັນພະລືສີວ່າຊັ້ນຊະ. ເອົາ ກໍແລ້ວແຕ່ຄວາມເຊື່ອພີ່ນ້ອງເນາະ ຄວາມຟອກຄວາມຝັນກໍໄດ້ ໃຜແປໄດ້ກໍແປເອົາວ່າຊັ້ນຊະ. ໂດຍ. ເນາະ ໂຊກລາບນັ້ນປັນໃຫ້ໃຜບໍ່ໄດ້ ຢູ່ທີ່ຕົວເຮົາວ່າຊັ້ນເນາະ. ກໍບໍ່ໄດ້ຊື່ຫຍັງ. ເອີ ບໍ່ຈັກຊິຊື່ຫຍັງທາງນ້ອງ ກໍນ້ອງພັນເພິ່ນໄປ ນ້ອງພອນເພິ່ນໄປໃສເດ້ເນາະ ຢູ່ເຮືອນຢູ່ບໍ່ເດ້ເນາະ? ຮະ? ນ້ອງພອນ ລາວໄປກ່ຽວເຂົ້າ. ເອີ ໄປກ່ຽວເຂົ້າຢູ່ໄຮ່ແມ່ນບໍ່? ໂດຍ ປົກກະຕິຂ້ອຍກໍໄປຄືກັນ ແຕ່ແບບຫາເຄື່ອງກິນ ອໍ ໃຫ້ທາງຊ່າງເພິ່ນເລີຍບໍ່ໄດ້ໄປ. ຫາຂອງກິນໃຫ້ທາງຊ່າງເພິ່ນ ທາງຊ່າງເພິ່ນຄືວ່າເພິ່ນຊິເຮັດຫຍັງຕື່ມອີກເນາະ? ກໍມຸງຫຼັງຄາເຮືອນແມ່ຕູ້ຫັ້ນເດ້. ຫຼັງຄາອັນເຮືອນໃຫຍ່ແມ່ຕູ້ນີ້ເນາະ. ໂດຍ. ມັນຮົ່ວບໍ່ເນາະ? ມັນຮົ່ວ ຫຼາຍປີແລ້ວ ໂດຍ ຮົ່ວ ເນາະ. ເຮົາດີໃຈນຳຄືເກົ່າເນາະນ້ອງເນາະ. ທາງອັນ ທາງໃດ ອັນທາງລຸງໜວດບໍ່? ທາງລຸງໜວດ. ທາງລຸງໜວດເພິ່ນເປັນສະພານບຸນເນາະ ສ້າງຫຼັງຄາບ້ານຂອງອາຍະຂອງນ້ອງພັນ. ໂອ້ ດີອົກດີໃຈນຳເດີນ້ອງເດີ. ໂດຍ. ເນາະ ແຕ່ອັນນີ້ຕິຝົນຟ້າບໍ່ໄດ້ຮົ່ວຕິເນາະ? ບໍ່. ຟ້າຝົນບໍ່ຮົ່ວເນາະ? ບໍ່. ຖ້າເຊັກເບິ່ງຮຽບຮ້ອຍ ເວລາຝົນຕົກເນາະນ້ອງເນາະ. ກັບຝົນຕົກກໍບໍ່ໄດ້ຮົ່ວຫຍັງ ຖ້າແບບມັນມີຝົນກໍເອົາມາມັນເຂົ້າແລ້ວ. ພາຍຸມາ ຄັນລົມມາແລ້ວມັນຈະເຂົ້າບໍ່? ໂດຍ. ມັນກໍຊິເປັນຊ່ວງມັນແຫຼະເນາະ ພາຍຸມັນກໍມີທຸກຮູບແບບ ແຕ່ວ່ານີ້ກໍຖືວ່າສຸດຍອດເລີຍໄດ໋ນີ້ ງາມໄດ໋. ອໍເນາະ ອໍລຶເນາະ. ຮະ? ອໍ ອໍເນາະ. ໂດຍ. ອໍລຶເນາະ ງາມຫຼາຍ ອໍລຶ. ຈັກໜ້ອຍກໍສະແງດລຶແລ້ວ ຈັກໜ້ອຍນີ້ກໍໄດ້ເນາະ ສະແງດສັ່ນງັບໆເລີຍພີ່ນ້ອງເນາະ. ສະແງດຄືໜາວພີ່ນ້ອງເນາະ ຊ່ວງເວລາກິນນີ້ ຕື່ນເຊົ້າມາແບບອັນນັ້ນ ລຸກໜຶ້ງເຂົ້າຈົນມືຊິແຂງ. ມັນໜາວເນາະ. ໂດຍ. ລຸກໜຶ້ງເຂົ້າ ຈັກໂມງເຈົ້າລຸກໜຶ້ງເຂົ້າເນາະ? ເຄີຍລຸກຫັ້ນ 4 ໂມງ. ໂອ້ ລຸກມາແຕ່ຕີ 4 ມາໜຶ້ງເຂົ້າເປົ່າໄຟ. ຫຶ? ເຂົາປະກາດຄົນເສຍຊີວິດ. ຫ້ອງການເພິ່ນຢູ່ໃນໃສນ້ອງ? ຄືໄດ້ຍິນປາກກະເລີທາງນີ້. ນັ້ນເດ້. ອໍ ເຮືອນຫຼັງສີຂຽວໆຫັ້ນບໍ່? ບໍ່ ຫຼັງສີອັນນັ້ນເດ້ ທາງນີ້ເດ້. ສີຂຽວທາງນີ້. ສີຂຽວທາງນີ້ເປັນເຮືອນພໍ່ບ້ານບໍ່ນະ? ໂດຍ. ອໍ ອັນນັ້ນເປັນເຮືອນພໍ່ບ້ານເດີພີ່ນ້ອງເດີເນາະ. ກໍເສຍໃຈນຳເພິ່ນເດີ ເພິ່ນເຮັດວຽກຫຼາຍປີແລ້ວ ເພິ່ນກຳລັງໂຊຕອນເດືອນຫຍັງ ເດືອນ 5 ນີ້ແຫຼະ ເພິ່ນ ແມ່ໃຫຍ່ເພິ່ນນີ້ບໍ່? ເພິ່ນກະ ຖ້າເພິ່ນເສຍຊີວິດແລ້ວກະເອົາເຂົ້າຊານ ແລ້ວກະໃສ່ອັນນັ້ນເດ້ ແບບ ໃສ່ດອກໄມ້ ດອກໄມ້ ແລ້ວກະໃສ່ເງິນ ໄປໃຫ້ ກິນທານວ່າຊັ້ນຊະ. ໂດຍ ແລ້ວກະ ຊາວບ້ານເຮົາເພິ່ນເອີ້ນວ່າກິນທານເນາະ. ອັນນີ້ກໍລູກກໍໄດ້ເມຍ ກຳລັງໄດ້ລູກໃພ້ຫັ້ນນະ ກໍຍັງບໍ່ທັນກິນແຮງລູກໃພ້ຊ້ຳ ແລ້ວກໍໄປປະເລີຍ. ເພາະວ່າມັນມີຫຍັງ ມີແບບ ມັນຜີຫຍັງເຮັດ ແລ້ວກໍເພິ່ນໂຊຫຼາຍເດືອນແລ້ວ. ມີແນວເຮັດໃສ່ເພິ່ນຕາມຄວາມເຊື່ອບ້ານເຮົາພີ່ນ້ອງເນາະ. ໂດຍ ເພິ່ນບໍ່ໄດ້ໄປໂຮງແພດໂຮງໝໍບໍ່ນ້ອງ? ບໍ່. ລາວກໍໄປຄືກັນເດ້ ຫຼາຍໂຮງໝໍແລ້ວ ເພິ່ນຊື້ຢາກໍໄດ້. ໂດຍ ອັນແມ່ໃຫຍ່ 7 ປີນີ້ເພິ່ນມາຍາມມື້ແລງແມ່ນບໍ່ນ້ອງ? ໂດຍ. ອໍ ກະ 4-5 ໂມງພີ່ນ້ອງເນາະ. ທາງມານັ້ນເດ້ ທາງເພິ່ນກະຈະມີແນວພໍຢູ່ພໍກິນແດ່ ກະເພິ່ນທຸກກິນຫຼາຍ ກະເພິ່ນຊິທຳລາຍກໍໄດ້. ໂດຍ ໂດຍເນາະ. ເອົ້າ ມີແຕ່ວ່າຢາກໃຫ້ທາງນ້ອງພັນພາອ້າຍໄປເບິ່ງກັນທາງເຮືອນແມ່ຕູ້ໄດ້ບໍ່? ໄດ້. ປະ ປະນ້ອງປະ ເພາະວ່າແມ່ໃຫຍ່ເພິ່ນເປັນແນວໃດຢູ່ແນວໃດຕັ້ງແຕ່ພຸ້ນແຫຼະ. ທາງມີທາງອ້າຍເພິ່ນມີເຄື່ອງມາຝາກໃຫ້ລາວເດ້ ບ່ອນຢູ່ບ່ອນນອນນະ. ໃຜເອົາມາຝາກໃຫ້? ກະທາງບ່າວຕູນເພິ່ນ. ໄປ ໄປ ພາບ່າວຍ່າງໄປເບິ່ງແດ່ໄປ. ນະ ນະ ຂະໜົມມາເບຍ. ໂອ້ຍ ທາງຊ່າງເຮົາເນາະ. ສະບາຍດີອ້າຍ ສະບາຍດີ. ນາຍຈູຈ້ະ ສະບາຍດີທາງອ້າຍອາດ. ໂອ້ ດູເນາະ ໂດຍ ຍັງຢູ່ນີ້ຄືເກົ່າ. ເອົາເນາະ ຢູ່ດີມີແຮງຄືເກົ່າພີ່ນ້ອງເນາະ. ມີແຕ່ທາງບ່າວເຜິ້ງຊິແວະວຽນໄປເບິ່ງບ້ານແມ່ຕູ້ເພິ່ນ ທີ່ວ່າທາງບ່າວເຜິ້ງເຄີຍຊື້ຜ້າບັດໄວ້ໃຫ້ ວ່າເປັນແນວໃດແດ່ເນາະ. ກໍຍັງໄຄທີ່ມີທາງບ່າວຕູນ ແລະ ທາງລຸງໜວດເຂົ້າໄປຖ່າຍເພີ່ມເຕີມອີກເນາະ. ເພິ່ນຊິເອົາຊ່າງຊຸດນີ້ຄືເກົ່າ ແຕ່ວ່າໄປເຮັດບ້ານເພິ່ນບໍ່? ຈັ່ງວ່າເພິ່ນ ບ່າວຕູນທາບທາມໄວ້ຢູ່. ທາງບ່າວຕູນເພິ່ນວາງແຜນໄວ້ຢູ່ເນາະ. ຖາມກໍແບບນັ້ນ. ເອົາ ຕົກລົງວ່າຊຸມຂ້ອຍກໍມາທາບທາມໄວ້ນະ. ໂດຍ ໂດຍ ໂດຍເນາະ. ເອົ້າ ຂອບມຸກຂອບໃຈທາງອ້າຍຫຼາຍໆ. ທາງບ່າວເຜິ້ງກໍຊິໄປ ໂດຍ ໂດຍເນາະ ທາງບ່າວເຜິ້ງກໍຊິໄປເລາະເບິ່ງພຸ້ນກ່ອນເນາະ ວ່າເປັນແນວໃດ. ໄປນ້ອງ ໄປ ໄປກໍໄດ້ອາດເດີ. ໂດຍ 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 ສະບາຍດີ ເຈົ້າ ເຈົ້າ. ເນາະ ທີ່ມືສັ່ງເຊໂນເນາະ ຢືນໜຶ່ງໃນບ້ານເທີມເລີຍກໍວ່າໄດ້ເນາະ. ໂດຍ. ເອົ້າ ຊິໃຫ້ທາງນ້ອງພັນພາໄປລອບນີ້ເນາະ. ເມື່ອກໍລອບກ່ອນນະ ທາງນ້ອງລາພອນ ເອີຍ ນ້ອງພອນຄຳເນາະ ນ້ອງພອນຄຳເພິ່ນພາອ້າຍໄປ. ລອບນີ້ຊິໃຫ້ນ້ອງພັນພາໄປ ເພາະວ່ານ້ອງເພິ່ນບໍ່ຢູ່ ນ້ອງເພິ່ນໄປກ່ຽວເຂົ້າໄຮ່ບໍ່ນ້ອງ? ໂດຍ. ເອົາ ພຸ້ນແຫຼະ ພົບພໍ້ກັນຢູ່ເຮືອນເພິ່ນພີ່ນ້ອງເນາະ. ທາງມາກະນີ້ ໄກປານໃດ. ເອົາ ພີ່ນ້ອງເອີຍເນາະ ມາຮອດຈອດເຖິງນີ້ແຫຼະ ທາງບ່າວເຜິ້ງມາ ໃຫ້ນ້ອງພັນພາມານີ້ເນາະ. ພໍດີຊະເງີບມອງມາບັດເຫັນ ປ້າດ ເຮືອນຫຼັງນີ້. ໂດຍ ສະບາຍດີ. ໂອ້ ເຈົ້າຢ່າໄປໃກ້ເດ້ ມັນອັນໂຕນີ້ນະ. ມັນ ນີ້ເດ້ ມີທາງອ້າຍເພິ່ນປູໃຫ້ເດ້ ບ່ອນຢູ່ບ່ອນນອນລາວຫະ. ໂອ້ ດີ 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 ປາດໂທ້ ໂອ້ ແມ່ຍ່າກິນເບຍປ່ວຍໄປຊິແຫຼະ. ລາວໄປໄຮ່. ອໍ ລາວໄປໄຮ່. ໂດຍ. ມາລອບກ່ອນພີ່ນ້ອງເນາະ ລອບທີ່ບ່າວເຜິ້ງມາເຫັນເພິ່ນດັງໄຟໜຶ້ງເຂົ້າໃນນີ້. ໂດຍ. ເພິ່ນນອນຢູ່ນີ້ ເພິ່ນຍ້າຍບາດນີ້ເນາະ. ໂອ້ ຫັກເບິດເລີຍພີ່ນ້ອງເນາະ. ນີ້ບ່ອນລາວນອນກໍມັນມີ ປາດໂທ້ ໃສ່ນ້ອງ ນີ້ເດ້ບ່ອນນອນລາວ. ມາລອບກ່ອນ ບ່ອນນີ້ຊິເປັນບ່ອນນັ່ງພັກນັ່ງເຊົາ ເພິ່ນຊິມີບັນໄດຂຶ້ນຢູ່ນີ້ພີ່ນ້ອງເນາະ. ໂດຍ. ເມື່ອກ່ອນລາວຊິນອນຢູ່ຫັ້ນເນາະ ນ້ອງພັນເນາະ. ໂດຍ. ຜ້າບັດອັນນີ້ກໍຕັ້ງແຕ່ບ່າວເຜິ້ງຊື້ມາຜູກໃຫ້ພີ່ນ້ອງເນາະ ກໍມີທາງທີມງານເຮົາແຫຼະມາເພີ່ມເຕີມອີກ. ຝາຂ້າງອັນນີ້ໜ້າຊິແມ່ນທາງໃຜຊື້ ບ່າວຕຸນບໍ່? ໂດຍ. ເສື້ອຜ້າໜ້າແພເພິ່ນກໍຢູ່ຈັ່ງຊີ້ເລີຍພີ່ນ້ອງເນາະ. ລາວມີບ່ອນນອນເນຍ. ອັນນີ້ເປີດຮັບລົມເລີຍນີ້ເນາະ ແບບວ່າຊ່ວງນີ້ມັນລົມມາຊ້ຳພີ່ນ້ອງເນາະ. ໂດຍ ລົມມາກໍຍາມໜາວ ລົມມາຊິຕີໃສ່ເພິ່ນເລີຍ. ຍາມໜາວກໍລາວບໍ່ມີຫຍັງນີ້ ມີແຕ່ເອົາຜ້າຫົ່ມນີ້ດຸມວ່າ ແລ້ວກໍ ນີ້ເດ້ ນີ້ທາງບ່າວຕູນເພິ່ນໄດ້ມາໃຫ້ເນາະ ທັງເສື້ອ ໂດຍ ທັງຜ້າຫົ່ມ. ຖ້າຍາມຝົນຕົກຫັ້ນ ແບບນີ້ ຝົນຕົກລົງມາລາວກໍນອນ. ເນາະ ກໍຖືວ່າ ຈັກຊິວ່າຈັ່ງໃດ ລາວບໍ່ໄດ້ຢູ່ເຮືອນ. ນີ້ເດ້ບ່ອນລາວໜຶ້ງເຂົ້າ. ໂດຍ ໂດຍ. ເນາະ. ອັນນີ້ກໍເປັນເສົາ ໜ້າຊິເສົາແຕ່ເຫິງເດ້ ເສົາຕົ້ນ. ໂດຍ ເສົາແຕ່ເຫິງ. ເບິ່ງບັນໄດເພິ່ນກໍໄດ້ພຸ້ນ. ຫັກເບິດແລ້ວ. ມັນວ່າແມ່ນບໍ່ນີ້ເນາະ. ຕົງກາງຈັ່ງຊີ້ພີ່ນ້ອງ ອັນນັ້ນຈັ່ງວ່າບັນໄດ. ເອົ້າ ເນາະ ດຽວເພິ່ນກໍຊິສ້ອມແຊມໃຫ້ເພິ່ນເນາະ. ໂດຍ. ແຕ່ວ່າເສຍດາຍບໍ່ເຫັນເພິ່ນເນາະມື້ນີ້ເນາະ. ເສຍດາຍ ເວລາຕອນ 5 ໂມງເພິ່ນຊິເຂົ້າມາຫັ້ນນະ. 5 ໂມງແລງເນາະ. ໂດຍ. ທາງອ້າຍພັດຊິແລ່ນວຽກຂຶ້ນເຊໂປນພີ່ນ້ອງເນາະ ຄືຊິບໍ່ໄດ້ຢູ່ນຳນ້ອງເພິ່ນ. ວຽກງານທາງນັ້ນກະ ພາລູກ FC ກະເນາະ ທາງບ້ານໜອງຫົວພຸ້ນແຫຼະພີ່ນ້ອງເນາະ ໄປເບິ່ງເພິ່ນກ່ອນ ໄປອັບເດດອີກກ່ອນເນາະ. ເອົ້າ ຊີວິດການເປັນຢູ່ເພິ່ນກະອັນນີ້ແຫຼະພີ່ນ້ອງ ຄືຊິໄດ້ເຫັນໃນທາງຊ່ອງບ່າວຕູນ ແລະ ລຸງໜວດ. ເມື່ອກ່ອນເພິ່ນນອນຢູ່ນີ້ເນາະນ້ອງເນາະ. ໂດຍ. ເພິ່ນດັງໄຟຢູ່ນີ້ເມື່ອກ່ອນ ທາງບ່າວເຜິ້ງມາເຫັນນະ. ຕົ້ນໝາກນາວເພິ່ນກະງາມຊ້ຳອັນນີ້ເນາະ. ໂອ້ຍ ເຊວລົງກວ່າເກົ່າໄດ໋ນີ້ ເມື່ອກ່ອນນີ້. ໂດຍ ເພິ່ນແຊລົງກວ່າເກົ່າແລ້ວ. ມັນບໍ່ໄດ້ຫຍັງປານນີ້. ຖ້າລົ້ມແລ້ວກໍເພິ່ນກໍເຮັດຟືນເລີຍ. ລົ້ມລົງມາກໍເຮັດຟືນເລີຍ. ໂອ້ຍ ຂ້ອຍວ່າລົ້ມຍ້ອນເພິ່ນດຶງມາດັງໄຟນີ້ບໍ່ຈັກ. ເວົ້າຂໍໂທດຂໍອະໄພພີ່ນ້ອງເນາະ. ກໍມັນມີແນວເດ້ ນີ້ມັນເປັນຂີ້ດິນເບິດ. ເຊວລົງຄືກັນເນາະ ກໍບໍ່ວ່າແຕ່ບ້ານເພິ່ນ ຫຼັງນີ້ຄືກັນ ທາງເງີບກໍເຊວລົງຄືກັນເນາະ ອຽງລົງ. ອັນນີ້ໜ້າເບິ່ງແລ້ວໜ້າຊິເປັນເສົາບ້ານເກົ່າເນາະ ຫຼືວ່າບ່ອນບ້ານເກົ່າແຕ່ກີ້ເດ້ນີ້. ມີເສົາທີ່ແໜ້ນໜາຢູ່. ປະ ເຮົາເມືອກ່ອນກໍໄດ້ນ້ອງ ບໍ່ແລ້ວຊິເຂົ້າມາຫາເພິ່ນໃໝ່. ໂດຍ. ປະ ປະ ໂດຍ ສະບາຍດີ. ໂດຍເນາະ. ເອົ້າ ປາດໂທ້ ຕົ້ນມະຂາມຫວານບໍ່ນີ້? ມະຂາມສົ້ມ. ກະດຽວມະຂາມຫວານດົກອີ່ຫຼີເນາະ. ປາດໂທ້ ມະຂາມຫວານນີ້ ມັນເປັນໃນແລ້ວເດ້. ມະຂາມຫວານ ມະຂາມກາງເດ້ນີ້. ໂດຍ. ຊິວ່າຊິສົ້ມເລີຍກໍບໍ່ແມ່ນເນາະພີ່ນ້ອງເນາະ ມະຂາມກາງ ຊິຫວານກໍບໍ່ຫວານ. ລົມວອຍໆມື້ນີ້ເນາະ. ໂດຍ. ທາງບ້ານນ້ອງເພິ່ນກໍມີຜູ້ ເຮີ້ຍໆ ແມ່ນຫຍັງນະ? ຕົ້ນມະຂາມຫຼາຍເນາະບ້ານເຈົ້າເນາະ. ໂດຍ. ແຕ່ກ່ອນແຮ່ງຫຼາຍກວ່ານີ້ແຫຼະ ແຕ່ ຕັດເນາະ. ຕັດ. ໂອ້ ແນມໄປຈັ່ງໃດກໍມີແຕ່ຕົ້ນມະຂາມອີ່ຫຼີພີ່ນ້ອງເນາະ. ແຕ່ກ່ອນຫັ້ນບ່ອນນີ້ມັນຈະເປັນໂນນ ອັນນີ້ມັນຕ່ຳລົງ. ໂດຍ ໂດຍ. ອ້າວ ພີ່ນ້ອງເນາະ ຄ່າວໆກໍປະມານນີ້ ບ້ານຊ່ອງເຮືອນຊານນ້ອງແມ່ໃຫຍ່ເພິ່ນກໍໄດ້ ເພາະເພິ່ນບໍ່ຢູ່ເຮືອນ. ໂດຍ. ນ້ອງບ້ານນ້ອງພັນກໍເສັດສິ້ນເນາະ ສະອາດງາມຕາ ທາງຫຼັງຄາໃໝ່ບ້ານແມ່ໃຫຍ່ກໍຊິໄດ້ເນາະ. ໂອ້ ດີໃຈນຳເດີນ້ອງເດີ. ກັບເພິ່ນຊັດ ແບບເພິ່ນຊົດຊ່ວຍຫັ້ນ ແບບຄູ່ຊົດຊ່ອຍ ແບບຊ່ອຍເຮືອນຫຼັງດຽວ ແບບຈະເປັນຍາດຕິພີ່ນ້ອງ ກໍເພິ່ນຊິຊ່ອຍເບິດ. ໂດຍ ໂດຍເນາະ ດີອົກດີໃຈນຳເດ້ພີ່ນ້ອງເນາະ. ສັງກະສີແດງໆນີ້ແຫຼະ ເພິ່ນຊິປ່ຽນເປັນໄມ້ ເປັນອັນອີ່ຫຍັງເກາະ ອາລູຊິງວ່າຊັ້ນຊະເນາະ. ໂດຍ. ສຳລັບຄລິບນີ້ທາງບ່າວເຜິ້ງ ແລະ ນ້ອງພັນກໍຊິຂໍໂຕລ່ຳລາກ່ອນເນາະນ້ອງເນາະ. ໂດຍ ສະບາຍດີ. ຂອບໃຈນ້ອງຫຼາຍໆທີ່ພາໄປ. ກະຂໍວາງລະເບີດໃຫ້ນ້ອງເນາະ. ເອົາ ເຂົ້າຮົ່ມເຂົ້າເງົາເດີນ້ອງເດີ ຂອບໃຈຫຼາຍໆເນາະ. ໄປໆ ພຸ້ນແຫຼະ ໂອ້ ເອົາເຮືອນເຂົ້າຊານກ່ອນມັນແດດ. ເອົາເນາະ ທາງບ່າວເຜິ້ງກໍຊິຂໍໂຕລ່ຳລາກ່ອນພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍທາງແມ່ໃຫຍ່ເພິ່ນບໍ່ຢູ່ເນາະ ເພິ່ນໄປລ້ຽງງົວລ້ຽງໝໍເນາະ ຖືວ່າເປັນອາຊີບ ຫຼືວ່າຊີວິດປະຈຳວັນເພິ່ນເນາະ. ເອົາໆ ນ້ອງອ້າຍກໍກິນເຂົ້າມາກັບທາງບ່າວຕູນເພິ່ນແຫຼະເນາະ ຂອບໃຈຫຼາຍໆ. ມາຮອດທາງອາຍະ ຫຼືວ່າແມ່ໃຫຍ່ເພິ່ນກໍເອີ້ນກິນເຂົ້າແຊວໆ ພີ່ນ້ອງເນາະ. ເຮົາກໍພາກັນກິນເຂົ້າມາແລ້ວ ຈຶ່ງເຂົ້າມາພີ່ນ້ອງເນາະ. ບໍ່ໄຫວກະເພາະ ເຈັບກະເພາະ ເຮົາອົດເຂົ້າອົດນ້ຳຫຼາຍກໍເປັນກະເພາະເນາະ. ເອົ້າ ທາງບ່າວເຜິ້ງກໍຊິຂໍໂຕລ່ຳລາກ່ອນພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ສະບາຍດີເຈົ້າ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.